ຄືເກົ່າແຫຼະພີ່ນ້ອງ ພໍ່ບ້ານຈັບເປັດຄືເກົ່າແຫຼະ. ທັກທາຍສະບາຍດີຍາມເຊົ້າເບິດສູ່ຜູ້ສູ່ຄົນ ຜູ້ຢູ່ໄກ ຫຼືຢູ່ໃກ້ ຜູ້ຮັກ ແລະ ຜູ້ຊັງຄືເກົ່າເດີພີ່ນ້ອງເດີ. ນີ້ກໍມາພົບມາພໍ້ກັບພໍ່ບ້ານຈຳເປັນຄືເກົ່າພີ່ນ້ອງ. ປະມານນີ້ແຫຼະ ຕື່ນເຊົ້າມາເນາະ ເດີກລຸກເຊົ້າ ໜຶ້ງເຂົ້າເປົ່າໄຟ ເປົ່າໄປໄຮ່ໄປນາ ເອົາໄປຮົ້ວໄປສວນ. ລະດູນີ້ລະດູເຮັດນາແລ້ວເດ້ພີ່ນ້ອງ. ຢ່າພາກັນນອນຕື່ນສວຍ ຢ່າອາຍທຳກິນ ຢ່າໝິ່ນເງິນໜ້ອຍ ຢ່າຄອຍວາສະໜາເດີ. ບ້ານຈຳເປັນປະມານນີ້ເດ້. ຫົງເຂົ້າຫວີເຂົ້າ ແລ້ວກໍກິນເຂົ້າແກງເຫັດເຜາະຄືເກົ່າ. ມື້ນີ້ແກງເຫັດເຜາະ ແກງເຫັດເຜາະກິນຄືເກົ່າ. ເຫັດເຜາະກໍເອົາມາແຕ່ຄຳມ່ວນພຸ້ນນະພີ່ນ້ອງ. ແຕ່ວ່າເຫັດເຜາະຊ່ວງນີ້ແພງແດ່ໜ້ອຍໜຶ່ງພີ່ນ້ອງ ໂລໜຶ່ງ 3-4 ແສນພຸ້ນແຫຼະ. ແຕ່ກໍ 10 ຂີດຄືເກົ່າເລີຍພີ່ນ້ອງ. ນີ້ ພໍ່ບ້ານຈຳເປັນນີ້ລະ ພໍ່ລູກອ່ອນລ້ຽງດ່ຽວປະມານນີ້ແຫຼະ. ເຮັດເຂົ້າເຮັດນ້ຳໃຫ້ລູກກິນຄືເກົ່າ ຄັນມາບ້ານ ຢູ່ເຮືອນຢູ່ຊານ ວຽກຫຼາຍໆເດ້ພີ່ນ້ອງ. ຫວີເຂົ້າປົງເຂົ້າແລ້ວກໍແຕ່ງຢູ່ພໍກິນໄວ້ໃຫ້ລູກ ແລ້ວກໍໄປວຽກໄປງານ ພີ່ນ້ອງເອີຍ. ກະບໍ່ໄດ້ດຸໝັ່ນຄືເພິ່ນເວົ້າເນາະ ຈຳເປັນ. ເຂົ້າແອບບັກຫຍັງກັບ ໂອເຄ ບາຍ. ຂອບອົກຂອບໃຈທີ່ຕິດຕາມ.